ຜົວກໍໄປປະ. ທຸກໆ ຂ້ອຍເຂົ້າທ້ອງກໍບໍ່ມາເບິ່ງຜົວກໍໄດ້ ແຕ່ນັ້ນນອນກາງຄືນກໍນອນຜູ້ດຽວ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍຊົນນະບົດລາວເຊັ່ນເກົ່າເຊັ່ນເຄີຍ ທ່ານຜູ້ຊົມເນາະ. ທ່ານຜູ້ຊົມ ຕອນນີ້ບ່າວຈ່ອຍໄດ້ພົບພໍ້ອີກກັບເຄສໜຶ່ງເນາະ ຢູ່ໃກ້ໆກັນກັບບ້ານບ່າວຈ່ອຍເອງເນາະ ເພິ່ນຕິດຕໍ່ມາທາງເຟສບຸກແຟນເພຈເນາະ ເພິ່ນວ່າເພິ່ນຢູ່ຜູ້ດຽວຕອນນີ້ເນາະ ຖືວ່າເລີກລາກັບຜົວໄປແລ້ວ ແຕ່ວ່າຖືພາຄາທ້ອງເນາະທ່ານຜູ້ຊົມ ແລ້ວເພິ່ນກໍຮ້ອງຂໍຄວາມຊ່ວຍເຫຼືອຈາກບ່າວຈ່ອຍວ່າໃຫ້ເຂົ້າມາຖ່າຍທຳຊ່ວຍເຫຼືອຄວາມເປັນຢູ່ຂອງເພິ່ນແດ່. ທີ່ສຳຄັນຕອນນີ້ຄືລາວລຳບາກ ພົບກັບຄວາມລຳບາກ ແລ້ວກະປະເລີກກັນກັບຜົວ ແລ້ວກະມີລູກເນາະ ຖືວ່າຖືພາຄາທ້ອງຕອນນີ້ເນາະ ຖືວ່າປະສົບກັບຄວາມລຳບາກແຫຼະທ່ານຜູ້ຊົມ ແລະ ຮຽກຮ້ອງໃຫ້ບ່າວຈ່ອຍນີ້ເຂົ້າມາຖ່າຍທຳ ເພື່ອຈະໄດ້ຮັບຄວາມຊ່ວຍເຫຼືອເນາະ. ເພິ່ນຊື່ສຽງລຽງນາມແນວໃດ ເຮົາກໍຍັງທັນໄດ້ຮູ້ເນາະທ່ານຜູ້ຊົມເນາະ. ດຽວບ່າວຈ່ອຍຈະພາທ່ານຜູ້ຊົມເຂົ້າໄປທຳຄວາມຮູ້ຈັກກັບເພິ່ນເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປຕິດຕາມຊົມກັນເລີຍ. ຕໍ່ໜ້ານີ້ເຮືອນລາວເດີທ່ານຜູ້ຊົມເດີ ດຽວເຂົ້າໄປທຳຄວາມຮູ້ຈັກກັບເພິ່ນເລີຍເນາະ. ນັ່ງພໍດີ. ສະບາຍດີ. ເຈົ້າ ສະບາຍດີ. ຊື່ໃດກໍເຈົ້ານະ? ຊື່ແອະ. ນາງແອະເນາະ. ໂດຍ. ນາງແອະບໍ່? ໂດຍ. ປັດຈຸບັນນີ້ນະ ຢູ່ກັນຈັກຄົນໃນເຮືອນ? ຢູ່ກັບລູກສາມຄົນ ແລ້ວກະຜູ້ຫາທ້ອງອີກຜູ້ໜຶ່ງ. ຢູ່ກັບລູກສາມຄົນ. ໂດຍ. ເຮືອນໃກ້ໆນີ້ເປັນເຮືອນພີ່ນ້ອງບໍ່? ເຮືອນບໍ່ໃກ້ໆນີ້ເຮືອນແມ່. ໂອ້ ເຮືອນແມ່. ໂດຍ ເຮືອນແມ່ກໍ ແມ່ກໍບໍ່ໄດ້ມີຫຍັງນະ ລາວກໍທຸກຍາກຄືກັນ ເຫັນກໍເຫັນແຕ່ເຮືອນ ວ່າຫັ້ນແຫຼະ ເງິນຄຳຈະບໍ່ມີ ມີແຕ່ເຮືອນຢູ່ນີ້ແຫຼະ. ມີແຕ່ເຮືອນຢູ່. ຂ້ອຍກໍວ່າບໍ່ໄດ້ມີເຮືອນຢູ່ ຂ້ອຍເບິ່ງເຮືອນກໍ ຈັກໜ້ອຍກໍຝົນຕົກກໍຮົ່ວເບິດ ຫາວ່າຊິຢູ່ນັ້ນກໍບໍ່ມີລະ ເຮືອນກໍໄດ້ ຮົ່ວເບິດ ເຮືອນຫາດກໍຈາດເຫັນວ່າຫັ້ນລະ ເງິນຄຳບໍ່ມີ. ຕອນນີ້ນີ້ ຜົວກໍ ຕອນນີ້ນີ້ເຈົ້ານີ້ຢູ່ກັບລູກສາມຄົນເນາະ ສອງບໍ່ ຫຼືສາມ? ສາມ ທັງສາມຄົນ ຢູ່ກັບລູກ ຢູ່ສາມຄົນເນາະ ແລ້ວກໍ ໂດຍ ຖືພາຜູ້ໜຶ່ງ ຖືພາຜູ້ໜຶ່ງ ກໍຊິເປັນສີ່ເນາະ ເປັນສີ່. ຈັກເດືອນແລ້ວເກາະ? ຫົກ. 6 ເດືອນແລ້ວ. ໂດຍ. ໂອ້ ຄວາມທຸກຍາກເດ້ບ່າວເອີຍ ເຂົ້າຊິກິນຍັງກໍບໍ່ມີເດ້ນະ ຝົນຕົກລິນກະ ຫາວຊິຊົນນັ້ນກໍບໍ່ມີລະ ຮົ່ວເບິດເຮືອນ. ເຮືອນກໍຮົ່ວບໍ່? ເຮືອນກໍຮົ່ວບໍ່ວະ? ຮົ່ວເບິດເຮືອນນີ້ກະ ຝົນຕົກມັນຮົ່ວຈາກຄູ່ປີນີ້ ວ່ານັ້ນນີ້ແຫຼະ ວ່າເຮັດໄປມາວ່າລູກຂ້ອຍກາງຄືນ ລູກກາງນ້ຳຝົນນະ. ຝົນຕົກມາແລ້ວ ເອົາໝໍ້ ເອົາກະສາມອີຫຍັງລະກະ ລູກ ບໍ່ຮູ້ວ່າຊິນອນນະ ກາງຄືນ ຕົກ ທຸກ ຕົກ ຄວາມລຳບາກ ຍາມຝົນມາແລ້ວ ຝົນຕົກມາແລ້ວກະອຸ້ມລູກອຸ້ມເຕົ້າລູກເລີຍເນາະ. ໂດຍ ລູກອຸ້ມເຕົ້າລູກ ພາກັນປົບຢູ່ຕາລ່າງ ແລະກະຊັ້ນກໍໄປຊົນເຮືອນແມ່. ອໍ ໂດຍ ໂດຍ. ແມ່ກໍບໍ່ໄດ້ມີຫຍັງດອກ ລະເອົາກໍໄດ້ ເຫັນຄືວ່າແຫຼະ ຄືບ່າວເຫັນ ເຫັນແຕ່ເຮືອນຢູ່ ແລະເງິນຄຳບໍ່ມີ ເຂົາຊິຊ່ອຍກໍຈັກຊິຊ່ອຍແນວໃດ ພໍ່ແມ່ກໍເຂົາກໍເຖົ້າແລ້ວ ເອື້ອຍນ້ອງກໍທຸກຄືກັນນັ້ນແຫຼະ ລູກກໍໄປເຮັດໄຮ່ເຮັດນານຳເອື້ອຍ ກໍເຂົາໃຫ້ຫ້າເປົາ 10 ເປົາ ແຕ່ລະປີນະ ໄປແທ້ກິນນຳເຂົາ ໄປໃຊ້ລູກຜູ້ກົກນັ້ນແຫຼະ ລູກກົກໄປຮັບຈ້າງນຳພີ່ນ້ອງ. ໂດຍ. ພໍໄດ້ເຂົ້າກິນ ພໍໄດ້ເຂົ້າກິນ ເຂົາໃຫ້ຫ້າເປົາ 10 ເປົາຫັ້ນນັ້ນແຫຼະ ເຂົາເອົາໃຫ້. ລູກກົກນະອາຍຸຈັກປີລະ? 14. 14 ຜູ້ທີສອງເດ້? 11. ຜູ້ທີສາມເດ້? ໝົດເທົ່ານັ້ນແຫຼະ. ອໍ ສອງຄົນເນາະລູກເນາະ. ສອງ. ສາມທັງຢູ່ໃນທ້ອງນີ້. ໂດຍ. ລູກສອງ ເປັນແມ່ຮ້າງເນາະ ປັດຈຸບັນນີ້ເນາະ. ກັບຜົວກໍເມືອບ້ານວ່າ ເມືອວ່າເຮືອນເອື້ອຍ ເຮືອນເອື້ອຍຢູ່ບ້ານວ່າຕາຍ ຕາຍ ຊື່ວ່າບໍ່ມາໄດ້ 2 ເດືອນແລ້ວ. ຂ້ອຍກໍນັ່ງໄຫ້ນອນໄຫ້ຜູ້ດຽວລະຄຶດ ຄຶດຫຼາຍແລ້ວ ບັດນີ້ວ່າບໍ່ມີໃຜເບິ່ງ ຜົວກໍໄປປະ. ເຂົ້າທ້ອງກໍບໍ່ມາເບິ່ງ ຜົວກໍໄດ້ ແຕ່ນັ້ນນອນກາງຄືນກໍນອນຜູ້ດຽວ. ຜົວນັ້ນລາວເມືອບ້ານບໍ່? ລາວເມືອເລີຍເນາະ. ຈັກເມືອເລີຍ ຈັກຊິກັບມາ ຂ້ອຍກໍບໍ່ຮູ້ຄືກັນ. ຕິດຕໍ່ລາວບໍ່ໄດ້ເລີຍ? ຕິດຕໍ່ຫາເສຍໄດ້ວ່າ ລາວວ່າຊິມາມື້ອື່ນມື້ຮື ເພິ່ນວ່າບໍ່ມາຈັກເທື່ອ ຫາຢູ່ຫາກິນໄປ ວ່າຢູ່ນອນກັບລູກ ແຕ່ລະຄືນມາ ວ່າຊິເມືອ ເພິ່ນບໍ່ເມືອຈັກເທື່ອ. ວ່າຊິກັບມາແຕ່ບໍ່ມາຈັກເທື່ອ. ໂດຍ. ເພິ່ນເມືອນີ້ໄດ້ຈັກເດືອນແລ້ວເກາະ? 2 2 ເດືອນແລ້ວ. ໂທດຸຢູ່ບໍ່ ຫຼືວ່າແນວໃດ ໂທຫາກັນ? ໂທຫາຢູ່ ໂທຫາ ຫາບໍ່ມາ ແຕ່ວ່າເວົ້າຊິມາບໍ່ມາ ວ່າຊິມາບໍ່ມາ ບໍ່ມາຈັກເທື່ອ ເວົ້າແຕ່ມື້ອື່ນມື້ຮື ມື້ອື່ນມື້ຮື ຈົນເຂົ້າຮອດ 2 ເດືອນພຸ້ນລະ. ກໍເມື່ອຍ ນອນໄຫ້ ນອນເປັນຫຍັງຜູ້ດຽວນັ້ນລະ ຄຶດຫຼາຍກໍໄຫ້ ຄຶດຄວາມທຸກຄວາມຍາກ ຈັກຊິໃຫ້ໃຜເບິ່ງ ຈັກຊິໃຫ້ໃຜລ້ຽງ ຄືດຽວວ່າຖືພາແດ່ ຢາກວ່າກິນຫຍັງກໍບໍ່ໄດ້ກິນ. ຖືພາພັດຜູ້ຜົວບໍ່ຢູ່ເນາະ. ໂດຍ ຜົວກໍບໍ່ຢູ່ແດ່. ລາວພັດບໍ່ຮູ້ວ່າຊິກັບມາມື້ໃດເນາະ. ວ່າບໍ່ຮູ້ລາວ ລາວວ່າຊິກັບຢູ່. ລາວວ່າຊິກັບ ຫາວ່າບໍ່ກັບ ຫາບໍ່ກັບ ຂີ້ຕົວະ ຂີ້ຕົວະໄປບໍ່ເລີຍໆນະ. ເບິ່ງເຮືອນນີ້ ວ່າຂ້ອຍບໍ່ຢາກໄດ້ຫຍັງນະ ຢາກໄດ້ແຕ່ເຮືອນຢູ່ນະ ກໍພໍມົກພໍໃຈແລ້ວ ຄັນວ່າຊ່ອຍເພິ່ນສູ້ກະ ເບື້ອງຕົ້ນແມ່ນ ເບິ່ງເສົາກະດອກຫັ້ນໄດ້ຊິລົ້ມຫັ້ນໄດ້ເສົາ ສັງກະສີມັນເກົ່າແລ້ວ ສັງກະສີມີແຕ່ປ່ອງເນາະ. ເສົາກໍຄື ເສົາກໍເສົາເອົາໄມ້ຂີ້ເຫຼັກໄມ້ຈາວຢ່າງນີ້ ໄດ້ເຮືອນຢູ່ກັບລູກກໍພໍໃຈນະ. ແຕ່ກໍຍັງ ຫາກໍວ່າຫາກໍໄດ້ 10 ໄດ້ 20 ນັ້ນ ພໍໄດ້ຊື້ເຂົ້າຊື້ນ້ຳ ຊື້ຢູ່ຊື້ກິນ ແຕ່ ກິນກັບລູກ. ຫາກິນ ຫາເຮັດໄດ້ເຈົ້າດຽວນີ້ນະ? ບໍ່ໄດ້ຫາ ບໍ່ເຮັດແນວໃດວ່າຊະນີ້ ເກັບຜັກໄປຂາຍບໍ່? ເກັບຜັກກໍບໍ່ມີຮອດຜັກ. ຜັກກໍເທົ່ານັ້ນແຫຼະ ຜັກສວນກໍເມື່ອຍເຮັດແຫຼະ ແລ້ວກໍຢ່າ ເມື່ອຍເຈັບທ້ອງຫາໄສ້. ບັນຫາຕົວນີ້ຄືຜົວນີ້ບໍ່ມາເນາະ. ບໍ່ມາ ລາວວ່າຊິກັບຢູ່ແຕ່ບໍ່ກັບ. ໂດຍ. ບໍ່ຮູ້ສາເຫດວ່າເປັນຍ້ອນຫຍັງຈັ່ງບໍ່ຢາກກັບ. ເຈົ້າກໍພໍຮູ້ຢູ່ບໍ່ວ່າເປັນຫຍັງລາວຄືບໍ່ຢາກກັບ? ບໍ່ຮູ້ກະ ໂທຫາກໍໂທຄູ່ມື້ຢູ່ ໂທຫາວ່າຊິກັບມາເດີ ວ່າມື້ອື່ນ ມື້ອື່ນແລ້ວມື້ອື່ນນະ ມື້ອື່ນ ຫາວ່າບໍ່ຮອດຈັກເທື່ອນະ ມື້ອື່ນ. ໂອ້ ມີຕໍ່ຫາ ຄືວ່າລຳບາກເນາະ ຖືພາຄາທ້ອງ ບັດຫາຢູ່ຫາກິນເອງ ຫາເງິນເອງເນາະ ບາດນີ້ເນາະ. ຫາເງິນເອງ ຫາຢູ່ຫາກິນເອງ. ຄືບໍ່ເວົ້າເດັດຂາດເລີຍກັບຜົວ? ບໍ່ໄດ້ເວົ້ານະ. ລາວຊິກັບມາບໍ່ ຫຼືວ່າແນວໃດ? ຄິດວ່າຫັ້ນ ຄິດວ່າລາວຊິກັບມາ ຫາວ່າບໍ່ເວົ້າແນວນັ້ນ ໂຕກໍວ່າພໍ່ແມ່ກໍເຖົ້າແດ່ ຢ້ານວ່າ ຢ້ານບໍ່ມີໃຜເບິ່ງ ຢູ່ຟືນຢູ່ໄຟຫັ້ນນັ້ນແຫຼະ ຄິດວ່າຢ້ານວ່າລາວເມືອຢູ່ກັບພຸ້ນ ວ່າລາວຊິມາ. ເພິ່ນເມືອຫຍັງ? ເມືອຢາມບ້ານ? ເມືອຢາມບ້ານ ວ່າພີ່ນ້ອງເສຍ ເພິ່ນວ່າເສຍກໍເສຍແລ້ວ ວ່າຍັງບໍ່ມາຢູ່. ຢູ່ບ້ານໃດກໍ? ແກ້ງກອກ ບ້ານຫຼັກ 4. ໂອ້ ຢູ່ແກ້ງກອກເນາະ. ໂດຍ. ຈັກໄປເຮັດແນວໃດ? ໄປຝາກທ້ອງແລ້ວບໍ່? ໄປວ່າມື້ເຊົ້ານີ້ໄປຝາກທ້ອງ. ອໍ ຫ້ອງກໍໄປມື້ເຊົ້າຫັ້ນນີ້ແຫຼະ. ໄດ້ຈັກເດືອນແລ້ວກໍ? ຫົກ. 6 ເດືອນ. ວ່າເຂົາເຈົ້າບອກວ່າໃຫ້ກິນນ້ຳມະພ້າວຫຼາຍໆ ຈັກວ່າຊິເອົາມາແຕ່ໃສ. ກິນຂອງບຳລຸງ ເຂົາເອີ້ນໃຫ້ກິນຂອງບຳລຸງ. ໂດຍ ມັນບໍ່ມີນະ. ພີ່ອ້າຍມາພີ້ເດີ. ເຮັດນາບໍ່ ຫຼືເຮັດໄຮ່ຊຸມເຈົ້າ? ເຮັດໄຮ່ກໍວ່າມັນບໍ່ມີບ່ອນເຮັດ ເຮັດໄຮ່ເຮັດນາກໍບໍ່ໄດ້ມີນາ ວ່າໃສ່ລູກແຫຼະ ໄປຫາແຖນຳເອື້ອຍຢູ່ບ້ານ ເຂົາໃຫ້ເທົ່າໃດກໍກິນ. ມີລູກຊາຍເພິ່ນ ທ່ານຜູ້ຊົມ ລູກຊາຍຫຼ້າແລ້ວເນາະ. ໂດຍ. ກະຖືວ່າຊິວ່າໄດ້ດີນະທ່ານຜູ້ຊົມເນາະ ເຂດລາວນີ້ກະຖືພາຄາທ້ອງ ບໍ່ມີເງິນຊື້ເຂົ້າກິນນະ ວ່າຊັ້ນຊະເນາະ. ໂດຍ. ເງິນຊິອອກລູກກະຍັງບໍ່ມີ. ໂດຍ. ຜູ້ຊິຄົວກຳກະຍັງບໍ່ມີ. ໂດຍ. ເບື້ອງຕົ້ນທີ່ເຮົາຮູ້ແຫຼະເນາະ ຢູ່ກັບລູກສອງຄົນເນາະ ຜົວນີ້ເມືອບ້ານ 2 ເດືອນແລ້ວບໍ່ໄດ້ກັບມາ ທາງລາວລະອຸກອັ່ງ ອຸກໃຈ ໜັກໃຈວ່າຊັ້ນຊະ ກຸ້ມໃຈເນາະ ເລີຍຕິດຕໍ່ມາຫາບ່າວຈອຍ ເພິ່ນວ່າໃຫ້ຄວາມຊ່ວຍເຫຼືອແດ່ ຊ່ວຍແນວໃດກໍຂໍຄວາມຊ່ວຍເຫຼືອແດ່ ເພິ່ນວ່າ ຢູ່ກັບລູກສອງຄົນ ແລ້ວກໍຕອນນີ້ກໍຖືພາ ຫາຢູ່ຫາກິນກໍລຳບາກລາວວ່າເນາະ ຖືພາໄປຫາກິນກໍບໍ່ໄດ້ ແທບຈະບໍ່ມີແລ້ວເນາະ ໝ່ອງຫາຢູ່ຫາກິນກໍເປັນຜູ້ໄທ ເປັນຜູ້ໄທທ່ານຜູ້ຊົມເນາະ ຢູ່ໃກ້ບ້ານບ່າວຈອຍເອງນີ້ລະ ຕິດໆກັນເນາະ. ຜູ້ໄທນີ້ແຫຼະ. ເຮືອນກໍຮົ່ວເນາະ. ໂດຍ. ຝົນຕົກມາແລ້ວຮົ່ວ ເປັນປ່ອງສະລຶຢູ່. ເບື້ອງຕົ້ນນີ້ແມ່ນເຂົ້າສານອາຫານແຫ້ງເນາະ. ໂດຍ. ຖ້າຫາກວ່າມີຜູ້ໃຫຍ່ຍື່ນມືເຂົ້າມາຊ່ອຍນີ້ແມ່ນ ບ່າວຈອຍເຫັນໃນຫຼັງຄາເຮືອນນີ້ແຫຼະ ເຫັນແຕ່ສັງກະສີນີ້ແຫຼະເນາະ ມັນຮົ່ວເດ້. ໂດຍ. ແຕ່ວ່າຜົວເຈົ້າກໍຍັງບໍ່ທັນໄດ້ກັບມາ. ບໍ່ທັນໄດ້ກັບ. ຈັກຊິກັບບໍ່ ຫຼືບໍ່ກັບ ບໍ່ຮູ້ເລີຍ. ທຳມະດາກໍຕ້ອງອັນນັ້ນກັນຄັກແນ່ແຫຼະ. ທຳມະດາກໍໄປມາຢ້ຽມເອື້ອຍນ້ອງ ກໍຂໍມາດອກ ວ່າເມຍຖືພາຄາທ້ອງອັນນີ້ ຢ້ານລາວມີວຽກ ວ່າຮອດບໍ່ຫ່ວງບໍ່ໃຍເລີຍ. ຢ້ານມີວຽກມີງານຢູ່ພຸ້ນບໍ່? ບໍ່ມີ ວ່າບໍ່ມີ ບໍ່ມີວຽກ ວ່າຕັ້ງລາວຢູ່ຫຼິ້ນຢູ່ພຸ້ນ. ບໍ່ມີວຽກເຮັດຫຍັງດອກຢູ່ພຸ້ນ. ໂດຍໆ. ຫາວຽກຍາກ ຄວາມຍາກອັນນີ້ ຊິເພິ່ງພາອາໄສພໍ່ແມ່ເຂົາກໍບໍ່ມີ. ໂດຍໆ ເຖົ້າແລ້ວເດ້ພໍ່ແມ່ ເພິ່ນກໍອາຍຸຫຼາຍແລ້ວ ແລ້ວກໍບໍ່ມີພ້ອມທ່ານຜູ້ຊົມ. ເຫັນວ່າລາວໄດ້ເຮືອນຢູ່ກໍພໍ່ແມ່ກໍໄດ້ກຸດມືກຸດຕີນນັ້ນແຫຼະ ວ່າແບ່ງປັນຂາຍຂີ້ດິນຂີ້ດໍນັ້ນແຫຼະ ໄດ້ຕັ້ງເຮືອນຢູ່ກໍມີ ເຂົາແມ່ນັ້ນກໍບໍ່ມີເຮືອນຢູ່ນະ. ໂດຍໆໆ ໆ ຄວາມທຸກຂອງເຂົາກະ ເຈົ້າຊຸມື້ນີ້ຊື້ເຂົ້າກິນບໍ່ ຫຼືວ່າມີເຂົ້າ? ຊື້ເຂົ້າກິນຊຸມື້ນີ້ ໄປຂາຍຜັກ ໄດ້ດຳແສນດຳໃດຊື້ເຂົ້າ. ຊື້ເຂົ້າກິໂລເນາະ. ຊື້ເຂົ້າກິໂລກິນນະ. ມື້ເຊົ້ານີ້ໝົດເຂົ້າ ວ່າໄປຊື້ ວ່າຍັງເງິນ 2 ແສນນະ ຖົງໄປຊື້ເຂົ້າເຊ ບັດຂອງຢູ່ຂອງກິນວ່າລູກວ່ານັ້ນກໍບໍ່ມີຊ້ຳ ກິນກັບແຈ່ວກັບຜັກນັ້ນແຫຼະ ແຕ່ລະມື້ ກິນໄປລູກກໍໄດ້ ແນວມັນບໍ່ມີ ທຸກ ໂດຍ ຂ້ອຍນີ້ທຸກ ໝົດບ້ານເຜືອງ ມີຂ້ອຍຜູ້ດຽວແຫຼະທຸກຍາກອີ່ຫຼີຫຼໍ. ຖືວ່າໝົດບ້ານນີ້ມີເຈົ້າຜູ້ດຽວລຳບາກກວ່າໝູ່ເນາະ ທຸກກວ່າໝູ່. ໂດຍ ເຂົາຍັງວ່າພໍຢູ່ພໍກິນ ຂ້ອຍທຸກອີ່ຫຼີ ບໍ່ແມ່ນຢາກເວົ້າ ບ້ານເມືອງມາເກັບເງິນເກັບຄຳກໍບໍ່ມີໃຫ້ເຂົາ ເຂົາກໍຢ່າໄດ໋ ເຂົາຮູ້ຢູ່ຂ້ອຍບໍ່ມີ. ມາໃຫ້ຂ້ອຍຖ່າຍຄລິບ ມາໃຫ້ຂ້ອຍຖ່າຍທຳມື້ນີ້ ຜົວເຈົ້າບໍ່ຮ້າຍບໍ່? ບໍ່ຮ້າຍດອກ ລາວບໍ່ຮ້າຍ ວ່າຫັ້ນລາວຊິຮູ້ຈັກຫຍັງ ວ່າລາວກໍຢູ່ກັບບ້ານ. ໂດຍໆ. ຫາອີ່ຫຍັງ ລາວກໍເມືອບ້ານ ເພິ່ນບໍ່ຮູ້ຈັກມາ. ຈັ່ງລາວກໍມາ ຂ້ອຍຄິດວ່າ. ມາກໍຈັກຍາມໃດລາວຊິມາ ພໍແຮງແລ້ວ ຄັນວ່າລາວມາຫາລະ ວ່າຍັງບໍ່ຮູ້ຈັກມື້ມາຫາ. ໂດຍ ໂດຍ ໂດຍ. ຫຳມານັ່ງພີ້ ຫຳມານັ່ງຢູ່ພີ້ມາ. ຊິໃຫ້ມານັ່ງຢູ່ພີ້ລູກ. ລູກເພິ່ນ ຜູ້ໃຫຍ່ເສື້ອໃຫຍ່ແລ້ວເນາະ ໄປຮັບຈ້າງແລ້ວເນາະ. ຜູ້ໃຫຍ່ຜູ້ນຸ່ງເສື້ອສີມ່ວງນະ. ໄດ້ລູກຊາຍເພິ່ນນຳ. ພີ້ ນັ່ງກັບພີ້ລູກ. ເຂົ້າໂຮງຮຽນແລ້ວເນາະ. ບໍ່ໄດ້ເຂົ້າໂຮງຮຽນ. ບໍ່ໄດ້ເຂົ້າໂຮງຮຽນເລີຍ? ບໍ່. ໂອ້ ເຂົ້າຫ້ອງ ປ.1 ແລ້ວກໍອອກ ອອກຍາກນຳເງິນນີ້ແລ້ວ. ໂດຍ ໂດຍ. ເຂົາຢາກໄດ້ເງິນຊື້ເຂົ້າຕົ້ມຂະໜົມກິນໄປໂຮງຮຽນແຕ່ລະມື້ ມັນບໍ່ມີ ລະອາຍໝູ່ ຈະອອກ. ຫຳໄດ້ເວົ້ານຳພໍ່ຢູ່ບໍ່? ໂທຫາພໍ່ຢູ່ບໍ່? ພີ້ມານັ່ງພີ້ອ້າຍ ມາໄວ້. ຄອບຄົວເພິ່ນກໍລຳບາກເນາະທ່ານຜູ້ຊົມເນາະ. ຖືພາຄາທ້ອງແລ້ວຜົວກໍ ເຮົາໃຊ້ຄຳວ່າໜີປະກໍໄດ້ບໍ່? ໃຊ້ຄຳວ່າໜີປະ ວ່າເມືອຢາມບ້ານແລ້ວບໍ່ມາເລີຍນີ້. ກໍຊ່ຳວ່າໜີປະແຫຼະ ເນາະ. ຄັນເປັນຫ່ວງລູກເມຍຊິມາແຫຼະ ຄັນຄົນມັນຄຶດ ນີ້ມັນບໍ່ຄຶດວ່າເປັນຫ່ວງເປັນໃຍ ວ່າລູກເມຍຊິກິນອີ່ຫຍັງ ຊິຢູ່ອີ່ຫຍັງ ກໍຄຶດລະຄົນ. ເອົາ ນີ້ແຫຼະຄືບ່າວເຫັນນີ້ແຫຼະ ເຮືອນຊານບ້ານຊ່ອງ. ເຮືອນລາວກໍປະມານ ມີ ຫຼືວ່າບໍ່ມີ 6 ຄູນ 5 ທ່ານຜູ້ຊົມ 5 ຄູນ 6. ແຕ່ເຮືອນລາວກໍເປັນເຮືອນເກົ່າແລ້ວ ມີປ່ອງຫຼາຍ ສັງກະສີ ປ່ອງໂຕນີ້ກໍ ເບິ່ງໂຕນີ້ກໍມີແຕ່ປ່ອງເທົ່ານັ້ນ ທາງໃນກໍປ່ອງຫຼາຍ. ຫາດກະຈັດເຫັນນັ້ນແຫຼະ ຢູ່ໄປ. ວ່າຫາດກະຈັດເຫັນເນາະ. ໂດຍ. ເບື້ອງຕົ້ນນີ້ ກໍຫວັງວ່າຜູ້ໃຫຍ່ເພິ່ນຊິພິຈາລະນາຊ່ວຍເຫຼືອເນາະ. ໂດຍ. ເຮົາກໍມີແຕ່ມານຳສະເໜີໃຫ້ເພິ່ນຮັບຊົມຮັບເບິ່ງເດີ. ໂດຍ. ແລ້ວແຕ່ບຸນວາດສະໜາຊຸມເຈົ້າແຫຼະ. ໂດຍ. ຂ້ອຍກໍໄດ້ແຕ່ນຳສະເໜີໄປນີ້ລະ. ໂດຍ. ຄັນວ່າເພິ່ນຊ່ອຍເພິ່ນສູ້ກໍສາທຸແນ່. ໂດຍ ໂດຍ. ບໍ່ຄ່ອຍໄດ້ເຮືອນໄດ້ຊານຢູ່ກໍພໍນະ. ຊິຫາກໍບໍ່ຮູ້ຈັກແນວ ຫາເງິນເຮັດເຮືອນກໍບໍ່ມີແລ້ວນະ ເງິນຊື້ເຂົ້າກິນນັ້ນຍັງບໍ່ມີ. ຈັກມັນຊິລົ້ມຍາມໃດ ເຮືອນນີ້ກໍດໍ້ດ້ອຍໝົດແລ້ວ. ໂດຍ ໂດຍ. 6 7 ປີ 8 ປີແລ້ວບໍ່ ເຮືອນຫຼັງນີ້ນະ. ແຊມເອົາສັງກະສີມາແຊມໃສ່ກໍຄືເກົ່າ ແນວເຮືອນມັນຂະຫຍັບຂະຫຍື່ນແລ້ວເດ້. ລົມມາບໍ່ໄດ້ ມັນໄກວງເງຍງເງຍຢູ່. ປ່ຽນສັງກະສີດຳແຜ່ນດຳໃດຄືເກົ່າ ຫົວເຮັດແນວໃດ? ໂດຍ ໂດຍ ໂດຍ. ເອົາ ສ່ຳນີ້ລະເນາະ. ໂດຍ. ໂອເຄ ເອົາ ສະບາຍດີ FC ຊະ. ເອົາ ສະບາຍດີ FC ເດີ. ຫວັງວ່າເພິ່ນຈະຮັບພິຈາລະນາຊ່ວຍເຫຼືອຄອບຄົວຂອງ ຄັນວ່າ ເພິ່ນຈະຮັບຊ່ວຍເຫຼືອນ້ອງກໍຂອບມົກຂອບໃຈ. ສາທຸບຸນຄຸນເນາະ. ສາທຸ. ໂດຍ ໂດຍ. ໂອເຄເນາະທ່ານຜູ້ຊົມເນາະ ເຮົາກໍໄດ້ທຳຄວາມຮູ້ຈັກກັບລາວຮຽບຮ້ອຍແລ້ວເນາະ ກໍຄືເປັນລູກສອງ ແລ້ວກໍຖືພາຄາທ້ອງອີກຜູ້ໜຶ່ງ ສ່ວນຜົວນີ້ກໍກັບບ້ານເນາະ ເມືອຢ້ຽມພີ່ນ້ອງວ່າຊັ້ນຊະ ແຕ່ກໍບໍ່ໄດ້ມາເລີຍ ຕິດຕໍ່ກັນຢູ່ ແຕ່ວ່າບໍ່ຮູ້ວ່າຊິມາບໍ່ ເພິ່ນວ່າຊິມາ ຊິມາ ແຕ່ປັດຈຸບັນນີ້ 2 ເດືອນແລ້ວ ກໍຍັງບໍ່ໄດ້ຕ່າວກັບບ້ານຄືເກົ່າເນາະ. ທາງຜູ້ເປັນເມຍເພິ່ນນີ້ກໍອຸກອັ່ງໜັກໃຈວ່າຊັ້ນຊະເນາະ ແລ້ວກໍຮຽກຮ້ອງຄວາມຊ່ວຍເຫຼືອຈາກບ່າວຈ້ອຍນີ້ໃຫ້ມານຳສະເໜີ ຫວັງວ່າຜູ້ໃຫຍ່ເພິ່ນຈະຊ່ວຍເຫຼືອເນາະ. ເບື້ອງຕົ້ນເຮົາກໍໄດ້ແຕ່ຖ່າຍທຳ ແລ້ວກໍນຳສະເໜີໃຫ້ຜູ້ໃຫຍ່ໃຈບຸນເພິ່ນຮັບຮູ້ນຳກັນເນາະທ່ານຜູ້ຊົມເນາະ. ທາງລາວນີ້ກໍຖືວ່າໜັກໃຈແລ້ວ ເພາະວ່າທ້ອງກໍ 5-6 ເດືອນແລ້ວເນາະ ນັບມື້ນັບວັນຊິຮອດມື້ຄອດແລ້ວ ກໍຍັງລໍທາງຜູ້ເປັນສາມີຢູ່ວ່າເພິ່ນຊິກັບມາມື້ໃດເນາະທ່ານຜູ້ຊົມເນາະ. ເບື້ອງຕົ້ນເຮົາກໍນຳສະເໜີໃຫ້ຜູ້ໃຫຍ່ໃຈບຸນໄດ້ຮັບຮູ້ເນາະ ຫວັງວ່າຜູ້ໃຫຍ່ໃຈບຸນຈະພິຈາລະນາຊ່ວຍເຫຼືອຄອບຄົວນ້ອງເພິ່ນເນາະ. ໂອເຄເນາະທ່ານຜູ້ຊົມເນາະ ສຳລັບຄລິບນີ້ບ່າວຈ້ອຍຂໍຈົບໄວ້ສ່ຳນີ້ກ່ອນເດີ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.